ອອກກຳລັງກາຍກໍໜັກ, ຄຸມອາຫານກໍດີ, ແຕ່ເປັນຫຍັງພຸງຍັງປ່ອງບໍ່ຍອມຍຸບຈັກເທື່ອ? ແຖມຜິວພັນກໍບຶ້ງໝອງ, ບໍ່ສົດໃສຄືຄົນສຸຂະພາບດີ. ຮູ້ບໍ່ວ່າລຳໄສ້ທີ່ເສຍສົມດຸນຈະມີຈຸລິນຊີຕົວຮ້າຍຄອຍສ້າງແກັສເຮັດໃຫ້ເຮົາທ້ອງອືດພຸງປ່ອງ. ແລະທີ່ຮ້າຍກວ່ານັ້ນຄືພວກມັນຈະຄອຍຂັດຂວາງການດູດຊຶມວິຕາມິນ ແລະໂປຣຕີນທີ່ເຮົາກິນເຂົ້າໄປ, ເຮັດໃຫ້ຮ່າງກາຍສ້ອມແຊມຕົວເອງໄດ້ບໍ່ເຕັມທີ່, ກ້າມບໍ່ຂຶ້ນ ແລະຜິວພັນບຶ້ງໂຊມເພາະສານພິດຕົກຄ້າງນັ້ນເອງ. ການເຕີມໂປຣໄບໂອຕິກທີ່ມີຫຼາຍສາຍພັນ ຈຶ່ງເປັນຄືການສົ່ງກອງທັບຕົວດີເຂົ້າໄປຍຶດພື້ນທີ່ຄືນ ເພື່ອກຳຈັດຈຸລິນຊີຕົວຮ້າຍທີ່ສ້າງແກັສ ແລະເປີດທາງໃຫ້ລຳໄສ້ກັບມາດູດຊຶມສານອາຫານໄປສ້າງກ້າມຊີ້ນ ແລະບຳລຸງຜິວໄດ້ຢ່າງເຕັມປະສິດທິພາບອີກຄັ້ງ. ເມື່ອຈຸລິນຊີດີກັບມາເປັນໃຫຍ່, ເຈົ້າຈະຮູ້ສຶກໄດ້ເລີຍວ່າພຸງທີ່ເຄີຍປ່ອງຈະຍຸບລົງ, ຂັບຖ່າຍໂລ່ງສະບາຍຕົວ ແລະຜິວພັນຈະເລີ່ມມີອອຣາເດີ້. ເພາະຮ່າງກາຍສາມາດນຳສານອາຫານໄປໃຊ້ໄດ້ແທ້, ບໍ່ຖືກລັກໄປໃຊ້ກ່ອນ. ຄືເຮົາໄດ້ຣີເຊັດລະບົບເຜົາຜານ ແລະສ້ອມແຊມຮ່າງກາຍໃໝ່ຈາກທາງໃນເລີຍ. ການປັ້ນຫຸ່ນທີ່ເຫັນຜົນໄວຕ້ອງເລີ່ມຈາກລຳໄສ້ທີ່ສະອາດເດີ້. ພໍຈຸລິນຊີດີເຮັດວຽກເຕັມທີ່, ສານອາຫານເຂົ້າເຖິງເຊວ, ຫຸ່ນລີນຜິວໃສທີ່ເຈົ້າຕ້ອງການກໍຢູ່ບໍ່ໄກແນ່ນອນ.